ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກເທື່ອໜຶ່ງ. ເຂດນີ້ເຂົາດຳນາ ໂອ້ ຫົນທາງແຄມເຊ ເປັນດິນດານພີ່ນ້ອງ ດິນດານ ກັບພໍດີນີ້ເກືອບລົງແຄມເຊ ເພາະມັນເປັນດິນດານ ບໍ່ແມ່ນດິນຕົມເດ້ ແຕ່ມັນເປັນດິນດານ ດິນດານປະສົມຂີ້ຫີນໜ້ອຍໜຶ່ງ. ເຂດນີ້ເຂດລາວໃຕ້ຄືເກົ່າເດີ ຊຸມຊົນຂອງລາວໃຕ້ ເຂດນີ້ເປັນເມືອງຊະນະສົມບູນ. ເມືອງຊະນະສົມບູນ ແຂວງຈຳປາສັກ. ໂອ້ ກະແດງເອື້ອນເດ້ເນາະ. ເຂົ້າບ້ານຂອງບ້ານຕ່າງໆ ເທຄອນກຣີດ ແມ່ນບໍລິເວນບ້ານ ບ້ານກະບໍ່ຫຼາຍຫຼັງຄາເຮືອນ 300 ຫຼັງຄາ ບ້ານນ້ອຍ ຄົງຖາມເຮືອນກໍສອງຊັ້ນ ມີ ນີ້ ຮັລໂຫຼ ຂ້ອຍຮອດເຮືອນນີ້ ຢູ່ວັດ ຂ້າງວັດນີ້ໂລດ. ບ່ອນໃດ? ບ່ອນທາງເຂົາເກັບເງິນລົງກະລ່າງບໍ່? ບໍ່ ຂ້າງວັດເບີກໃຕ້ ດຽວ ບໍ່ແມ່ນທາງລົງເຂົາເກັບເງິນນະບໍ່? ຮະ? ຮະ? ໂອ້ ໂອເຄ ໂອເຄ ເຫັນແລ້ວ ເຫັນແລ້ວ. ໂອ້ຍ ໄປບໍ່? ໂອ້ ວ່າ ໂອ້ໂຫ ຂະໜາດ ມາທາງໜອງນີ້ບໍ່? ໜອງຂຽວນີ້ບໍ່? ນ້ຳພີ້ ບາດນີ້ມີແຕ່ວ່າບ່ອນອັນນັ້ນຫັ້ນພຽງ ອັນນີ້ມັນ ບາດນີ້ກະບິດຫັ້ນກະບໍ່ໄດ້ໃສ່ເກີບ ຂີ້ດິນດາກ. ໂອ້ ແຖວນີ້ມັນເປັນຂີ້ດິນດາກເນາະ. ໂອ້ ບໍ່ແມ່ນ ເພິ່ນເຮັດທາງ ເພິ່ນເອົາຂີ້ດິນດາກໃສ່. ໂອ້ ບ້ານຂ້ອຍເຂົາເອົາດິນຊາຍໃສ່. ດິນດາກ. ເຂົາເອົາດິນຈາກພູກະພຸຫັ້ນມາ ແລ້ວເຂົາກໍເອົາດິນຊາຍມາຖົມເທິງນີ້ ປົກເທິງ ແບບວ່າເອົາທາງຫີນແຮ່ແຫຼະໃສ່. ແມ່ຕະຂາດຈະໄປນຳເຈົ້າໄດ້ນີ້. ໝື່ນນະ ໝື່ນນະ ຈະຫົວແຕກ. ຢາກໄປຫາແມ່ຕະຂາດບໍ່? ອູ້ຫຼານມານຳ ມີຜູ້ເອົາຂຶ້ນແຕ່ລຳນາ. ນາຢູ່ບ່ອນໃດນະ? ທາງໄປຫົວພູ ຄືທີ່ຊາຍແດນ. ໂອ້ ບ່ອນພຸ້ນເນາະ. ຄືທີ່ຊາຍແດນ. ໂອ້ ຍາກລຳບາກແຫຼະເນາະ ໄປນາຍາມຝົນຊິໄປ. ເອົາຫຼານແມ່ໄປນີ້ຫັ້ນແຫຼະ. ໄປມາສ່ຽງແລ້ວ ຢູ່ພຸ້ນກັບຢູ່ພີ້ ຢູ່ພຸ້ນເດ້ດີກວ່າ ລາຍໄດ້ດີກວ່າ ຢູ່ພີ້ກໍຄືວ່າແຫຼະເນາະ ເລື່ອງເວົ້າ ຂ້ອຍກໍຍັງຢາກໄປຄືກັນນີ້ ກໍພາລູກໄປຄືກັນນະ ກໍຢູ່ ຢູ່ແຖວພູກະພຸ. ໂອ້ ມັນຄືເກົ່າແຫຼະ ຢູ່ແຖວພູກະພຸກໍ ບ້ານເຮົາມັນເຮັດທຸລະກິດຫຍັງຍາກ ມັນໄດ້ແຕ່ຍາມດຽວ. ບໍ່ຄືຢູ່ຝັ່ງພຸ້ນເດ້ ຝັ່ງພຸ້ນມາຍາມຝົນເຮົາກະຍັງຂາຍສິ່ງຂາຍຂອງໄດ້ ທັງພີ້ຂາຍຫຍັງບໍ່ໄດ້ເດ້. ຍາມດຽວຄືວ່າ ຍາມດຽວເດ້ ຍາມແລ້ງ ເວົ້າງ່າຍໆວ່າຕັ້ງແຕ່ເດືອນ 6 ເດືອນ 12 ຫາເດືອນ 6 ຫັ້ນນະ ຫຼັງຈາກນັ້ນບໍ່ໄດ້ເດ້ ເຮັດຫຍັງບໍ່ໄດ້ ມັນຄົນຕາບອດແລ້ວ ຄົນມືມີແຂ້ງມີຂາເນາະ ຢູ່ໄປຈັ່ງຊັ້ນແຫຼະ ບໍ່ປົກກະຕິ ເຮັດຈັ່ງໃດ? ກົກມັນເນາະ ກົກຄ່ອຍປາຍຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເງິນເຂົາໃຫ້ພັນໜຶ່ງເພິ່ນ ໂອ້ຍ ມັນບໍ່ແມ່ນຂອງໃຜດອກ ນີ້ກໍໄປໃຊ້ເຂົາຄືນຄືກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເປັນເຈົ້າທຸກຄົນ ບໍ່ມີຂອງໃຜດອກ ມັນບໍ່ມີຊື່ເພິ່ນ ຕ່າງແຕ່ວ່າເຈົ້ານ້ອຍເຈົ້າຫຼາຍ ເອີ ແມ່ນ ເຈົ້ານ້ອຍເຈົ້າຫຼາຍເນາະ ແມ່ຈະໄປໃຫ້ແລ້ວບໍ່ ຍັງ ຝົນຕົກ ກູບໍ່ໄດ້ມື່ນຫູ ກູບໍ່ໄດ້ມື່ນຕາ ຝົນຕົກ ບໍ່ໄດ້ໄປຫຍັງ ຂ້າລູກຂ້າຫຼານແນ່ ຂ້ອຍວ່າກູບໍ່ໄດ້ໄປໄດ້ມາທາງໃດດອກ ຕຸ່ມ ໜຶ່ງ ສອງ ສາມ ສີ່ ຫ້າ ພໍດີ ແລ້ວເບິດ ແລ້ວເບິດ ເປັນຫຍັງ ອັນນີ້ ແຕ່ວ່າເພິ່ນວ່າ ເອົາເງິນມາກິນນີ້ ບໍ່ ຢ້ານລາວບໍ່ໃຊ້ ໂອ້ຍ ເງິນງວດ ເງິນງວດແບບວ່າເງິນປຸຍຫັ້ນນະ ເງິນປຸຍກໍເຊົາແລ້ວ ຂ້ອຍຊິ ຂ້ອຍຍ້າຍບ່ອນນີ້ ເຮັດໄດ້ ເຂົາກໍກູ້ເບິດ ເອີ ຍ້າຍເຊົາ ຢູ່ບໍ່ໄດ້ ອ່ະ ຄືນຄ່າກັບເຂົ້າກັບນ້ຳເລັກນ້ອຍມັນ ເອີ ຂອບໃຈ ຊື້ນົມໃຫ້ຫຼານ ຊື້ນົມໃຫ້ຫຼານ ກິນນົມ ບໍ່ ກິນນົມ ອັນນັ້ນອີ່ຫຍັງ ນົມຫຍັງ ມີໝໍ ອໍ ແພັກ ອັນນັ້ນ 20 ແພັກໃຫຍ່ກໍ 40 ຊື້ມັນນະ ບໍ່ໄປເອົານ້ຳມາໃຫ້ພໍ່ເຖົ້າ ເອີ ເປັນຫຍັງ ບໍ່ເປັນຫຍັງ ເຮົາບໍ່ໄດ້ຢູ່ເຮືອນ ໄດ້ນອນນາປະຈຳ ນີ້ກໍໄປ ນີ້ບໍ່ເຮືອນ ໂອ້ ໂອ້ຍ ນີ້ແລ້ວ ນີ້ກໍເຮືອນຕາວັນ ວ່າສະເພງຕາວັນລູກແມ່ອໍພໍ່ອັນໃຈ ອໍ ແຕ່ວ່າເຮືອນແປເຮືອນບ້ານໂອ້ຍເພງ ເອີ ນີ້ກໍເຮືອນຄຳ ເອີ ກໍອ້າຍກໍນ້ອງທັງຕົວເອງນີ້ ເອີ ນີ້ກໍເຮືອນຄຳພອງ ບໍ່ ເພາະແມ່ລາວຂ້ອຍນ້າສາວ ບໍ່ ເອີ້ນຊະອໍ ບໍ່ ແມ່ອໍ ແຕ່ກໍເປັນໃນດອງກັນກັບແມ່ ອີຫຍັງວະ ສັດອີຫຍັງວະ ຊິແກ້ໃຫ້ດີບໍ່ເຈົ້າ ໄປແມ່ໄປເອົານົມໃຫ້ມັນ ນັ້ນລະ ນົມຫຍັງນົມນີ້ ເອົາໄປຊື້ອັນນັ້ນມາໃຫ້ນ້ອງ ເອົາເຫຼົ້າມາ ເອົາເຫຼົ້າເບີມາໃຫ້ເພິ່ນໃນປ໋ອງໜຶ່ງ ອັນເພິ່ນ ເອົານົມແພັກໜຶ່ງ ນົມຫຍັງກໍເອົາ ມີນົມຊອຍກໍເອົາ ນົມມີ ກໍໄດ້ເອື້ອນແນ່ເນາະ ຊິໄດ້ເອົາບໍ່ລຳ ຊິໄດ້ເອົາບໍ່ລຳນະ ໂອ້ຍ ຫາກໍລຳມື້ນີ້ລົງກາບ້ານນີ້ ໄຂ້ຍັງບໍ່ທັນເດ້ງ ສອງເຖົ້າ ໂອ້ ສອນ ວ່າເຮັດຫຍັງກໍຍາກສອງເຖົ້າ ແມ່ນແຫຼະ ເທວະດາກໍຢາກເວົ້າໃຈດີເພິ່ນກໍເຮັດ ໃຈບໍ່ດີເພິ່ນກໍບໍ່ເຮັດ ໄດ້ເງິນ ເອີ ມີທຸກບ້ານທຸກເມືອງນີ້ໄປເສີມຄືກັນ ວ່າລູກເຈົ້າຫຼານຂ້ອຍລະ ບໍ່ເຮັດກໍເສຍໃຈຫຼາຍ ບໍ່ເຮັດກໍເສຍໃຈ ປານອ້າຍຊື້ ກໍແມ່ນແຫຼະ ພວກຂ້ອຍກໍຍັງວ່າອັນໂທມຕໍ່ເຟືອງນະ ໄດ້ເທົ່າໃດກໍເອົາ ລຳບ້ານໜຶ່ງ ເອີ ກໍອອກ ເພາະວ່າບ້ານແຕ່ຫົວທີເດ້ ບ້ານແຕ່ເລີ່ມແລກແມ່ນຊະ ລຳເຄິ່ງໜຶ່ງ ບ້ານເຄິ່ງໜຶ່ງ ຢ່າວ່າຫາກໍລຳລູກກະບ້ານນີ້ ເອີ ເທົ່າໃດກໍເອົາເທົ່ານັ້ນແຫຼະ ບາດນີ້ລະກະ 50 ບາດນີ້ພໍດີພໍດອກ ນີ້ກໍຈະຍໍບໍ່ໄດ້ໃຈນີ້ ນີ້ກໍຍໍບໍ່ໄດ້ ໂອ້ ເດັກນ້ອຍຊ່ຳນີ້ກຳລັງມັນໄປກຳລັງນີ້ ປີປາຍ ຊິເຮັດແບບເຈົ້າຫັ້ນແຫຼະ ຄັນວ່າຕັດເຂົ້າໜ້າແຊ່ງແລ້ວ ຊິບານດິບໄປເດີ ກໍແມ່ນແຫຼະ ຫຼືວ່າໄອ້ມັນເປັນໄອ້ຫຍັງ ມັນເກີດເປັນຕໍ ເຮົາຕັດໃຫ້ມັນຈ້ຳເລີຍກໍໄດ້ ມັນເກີດນະ ເອີ ຫວ່ານປຸຍໃສ່ ເອີ ກໍຍັດກໍ ມັນກໍດີກວ່າເຮົາໄປ ເຂົາເອີ້ນວ່າຈັ່ງໃດ ໄປເຮັດ 100% ມັນກໍເປັນໄປບໍ່ໄດ້ ຢ່າງເຈົ້າກໍເຖົ້າແລ້ວວ່າຊັ້ນຊະ ເອີ ຄົນເຮົາເລີຍ 50 ໄປແລ້ວມັນກໍ ເຈົ້າເຮັດບໍ່ໄດ້ແນ່ນະ ໂອ້ຍ ຖ້າມີແຮງກໍ 30 ປາຍ 20 ປາຍຫາ 30 ນີ້ແຫຼະ ແມ່ນບໍ່ລະ ຫຼັງ 40 50 ນີ້ແລ້ວແຫຼະ ແຕ່ກີ້ມາແຕ່ຫ້ວຍເລີຍ ແຕ່ກີ້ແບບໄຖມາແຕ່ຫ້ວຍ ບັດນີ້ມັນຂະໜາດ 60 ປາຍແລ້ວມັນບໍ່ໄດ້ ແນ່ ເຊົ້າເຮັດບໍ່ເມື່ອກໍລຸກໃສ່ໄຖ ໂອ້ຍ ບໍ່ໄດ້ ເພາະວ່າ 60 ປາຍແລ້ວລະເຈົ້າ ໂອ້ຫັ້ນ ຍົກໄປປຶບນີ້ ແກັກເກິກນີ້ຮຽບຮ້ອຍແລ້ວເດ້ ຫວາຍ ເຮັດຫຍັງເຈົ້າກໍຢ້ານ ແມ່ນ ຖືກຕ້ອງແລ້ວ ແກັກມັນເປັນຫຍັງຊິບໍ່ຕິດ ເຈົ້າຈອກນີ້ຈອກແມ່ແກັດ ເອົາ ຊິໄປກ່ອນເດີ ເພາະວ່າດຽວຢ້ານຝົນຕົກ ທາງໃສ່ບ່ອນນີ້ ໂອ້ຍ ຍອມ ຍອມໂຕນີ້ ໂອ້ຍ ຍອມ ຂ້ອຍຍອມກະເພາະຂຶ້ນເລີຍ ຂອບໃຈ ຂອບໃຈຄືກັນ ຢູ່ດີມີແຮງເດີ ຢູ່ດີມີແຮງ ເອີ ເພິ່ນວ່າແມ່ຈະວ່າ ອຸ້ຍ ກູຝົນຕົກ ວ່າຊິໂທຫາລາວ ກູບໍ່ມີເງິນໃນໂທລະສັບ ບັດນີ້ນາຮ່ວມກັນກັບຄຳຢາດເດ້ ອໍ ໃຫ້ຄຳຢາດເອົາບັດມາໃຫ້ໄດ້ ມື້ເຊົ້າໂທຫາເຈົ້າ ອໍ ໂອ້ ບຸ້ງຫັ້ນບໍ່ ເອີ ບຸ້ງຄ່ະ ໄປພຸ້ນກັບຄຳຢາດມານີ້ກໍນາຂ້ອຍປັບໂລດ ແຕ່ວ່າເຂົາວ່າເອົາບັດມາໃຫ້ກູແດ່ເດີນາ ໂທນຳ ຈາກນ້ຳປຸ້ງໄປພຸ້ນນີ້ ໂອ້ ດຽວວ່າບໍ່ຖົມໄດ້ແຕ່ຄົນປຽກ ຂ້ອຍຫັ້ນຂີ່ເຮືອ ຂ້ອຍບໍ່ຍ່າງ ຂ້ອຍມື້ເພິ່ນຍ່າງ ຂ້ອຍຂີ່ເຮືອນຳເຂົາ ໂອ້ ຄູເຂົາຄູນໄມ້ເນາະ ເພິ່ນເອົາຂີ້ຕົມ ໂອ້ ຂີ້ດິນໃສ່ ເວົ້າແລ້ວນະ ບໍ່ຖ້ວມດອກ ເຂົາທາງເຂົາ ເອີ ລາວຄົນຫູໜວກ ເຂົາຄູນໄມ້ ລາວວ່າຈະວ່າຫົວພູ ເວົ້າແຕ່ທາງຫົວພູ ຫົວພູມັນບໍ່ມື່ນດອກອັນນັ້ນ ທາງມັນດີເນາະ. ແຕ່ບ້ານຄຳຫຍາດແມ່ນ ແຕ່ວ່າໃຫ້ມັນຄຳຫຍາດເອົາບັດມາໃຫ້ ເຈົ້າໂທຫາລະ ໂທຫາ. ຂອບໃຈ ຂອບໃຈ. ຢູ່ດີມີແຮງ. ໄອ້ນີ້ຫັ້ນເທທາງລະໄຄແນ່ເນາະ ໄປສະດວກມາສະບາຍເນາະ. ກໍແມ່ນແຫຼະ ປົກກະຕິແຫຼະ. ໂອເຄ ໂອເຄ ຍ່າ ຂອບໃຈ ຂອບໃຈ. ຢູ່ດີມີແຮງ. ເພິ່ນກໍຊ່ອຍເຫຼືອກັນໄປ ເພິ່ນມີໜ້ອຍ ຕາມໜ້ອຍ ມີຫຼາຍກິນຕາມຫຼາຍ ບໍ່ມີເລີຍ ບໍ່ຕ້ອງກິນອີ່ຫຍັງ ແຕ່ທຸກຢ່າງກໍເກີດໃນເຮົາເອງນີ້ແຫຼະ ພີ່ນ້ອງເອີຍ. ເປັນຄົນດີ ດີລະ. ແລ້ວຊຸມື້ເຮົາເວົ້າເລື່ອງເມຍບໍ່ດີ ຢ່າມາຢ່າໂມງ ໄປວັນໃດກໍວ່າ ໂອ້ຍ ມີສອງລູກຊາຍ ບາງຄົນບໍ່ຢາກເຮັດກໍເຮັດ ບໍ່ຢາກເຮັດກໍນອນຢູ່ ວ່າລູກເທວະດາ ໄປບໍ່ພໍ້. ແຕ່ຄຳວ່າເດັກນ້ອຍມັນກໍຢູ່ທີ່ສັນດານມັນເອງ ບາງຄົນໃຫຍ່ເຖົ້າຈົນພໍ່ຄົນມັນຄິດບໍ່ໄດ້ ຄິດບໍ່ໄດ້ນະ ວ່າຢາບ້າ ຂໍໄປສູງ. ໂອ້ ມາວຽກໜ້ອຍໜຶ່ງ ໄດ້ບໍ່ດຳນາ? ທາງໄປແຫ້ງໄປບໍ່ໄດ້ ເພາະມັນເປັນທາງດິນດານ. ຊຸດແຫ່ງດາວໃຕ້. ປີນີ້ຝົນມາຫຼາຍແລ້ວ ຕ້ອງເຮັດ ເພາະຝົນມາຫຼາຍ ເຮັດຫຍັງກະຖາກະສ້າງກະສວຍ ການໄປມາກະລຳບາກເອີຍ. ມັກຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ. ຄຳວ່າສະບາຍ.